ຫຼັງຈັບໄດ້ວ່າຄົນທີ່ເຮົາຮັກນອກໃຈ, ເປັນຫຍັງເຮົາຈຶ່ງມັກຖາມຕົວເອງວ່າ ຂ້ອຍບໍ່ດີບ່ອນໃດ? ຂ້ອຍຂາດຫຍັງ? ເຂົາເປັນຄົນນອກໃຈ, ແຕ່ຄົນທີ່ເອົາມາສືບສວນທຸກຄືນກັບແມ່ນຕົວເຮົາເອງ. ຫຼັງຈາກຈັບໄດ້ວ່າເຂົານອກໃຈ, ຄຳຖາມທີ່ເຂົ້າມາໃນຫົວກັບບໍ່ແມ່ນ ເຂົາເຮັດກັບຂ້ອຍໄດ້ແນວໃດ? ແຕ່ກັບເປັນ ຂ້ອຍບໍ່ງາມພໍບໍ? ຂ້ອຍບໍ່ດີບ່ອນໃດ? ຂ້ອຍຍັງເອົາໃຈເຂົາບໍ່ພໍບໍ? ຫຼື ຂ້ອຍມີຫຍັງທີ່ສູ້ຄົນອື່ນບໍ່ໄດ້? ແປກດີເນາະ, ຄົນໜຶ່ງເປັນຄົນເລືອກນອກໃຈ, ແຕ່ອີກຄົນກັບເປັນຄົນນັ່ງໂທດຕົວເອງ. ເຮົາເລີ່ມແຍງເບິ່ງແວ່ນ ແລ້ວຫາຂໍ້ບົກຜ່ອງຕົວເອງ. ເຮົາເລີ່ມປຽບທຽບຕົວເອງກັບຄົນໃໝ່ ແລ້ວເລີ່ມຄິດວ່າ ຖ້າຂ້ອຍດີກ່ອນນີ້ ເຂົາຄົງບໍ່ເຮັດແບບນັ້ນ. ແຕ່ຄວາມຈິງຄື ການນອກໃຈແມ່ນການຕັດສິນໃຈຂອງເຂົາ. ເຈົ້າອາດມີຂໍ້ຜິດພາດ, ແຕ່ຂໍ້ບົກຜ່ອງຂອງເຈົ້າບໍ່ໄດ້ໃຫ້ສິດໃຜມາທຳລາຍຄວາມໄວ້ໃຈ. ຢ່າເອົາຄຳຖາມວ່າ ຂ້ອຍບໍ່ດີບ່ອນໃດ ມາປ່ຽນເປັນ ເຂົາເລືອກຈັດການກັບບັນຫາ ແລະ ຄວາມສຳພັນຂອງເຮົາໄດ້ແນວໃດ? ເພາະສອງຄຳຖາມນີ້ໃຫ້ຜົນກັບຫົວໃຈບໍ່ຄືກັນເລີຍ. ຂ້ອຍຢາກຖາມຄົນທີ່ເຄີຍຜ່ານເລື່ອງນີ້, ຫຼັງຈາກຈັບໄດ້ວ່າເຂົານອກໃຈ, ຄຳຖາມທຳອິດທີ່ເຈົ້າຖາມຕົວເອງແມ່ນຫຍັງ? ເຈົ້າເຄີຍຖາມຕົວເອງວ່າ ຂ້ອຍບໍ່ດີບ່ອນໃດ? ຄອມເມັນວ່າ ເຄີຍ ໄວ້ ຫຼື ຖ້າກ້າ ບອກຂ້ອຍວ່າ ຕອນນັ້ນເຈົ້າໂທດຕົວເອງເລື່ອງຫຍັງ? ຄອມເມັນຂອງເຈົ້າອາດກຳລັງຊ່ວຍຄົນອື່ນທີ່ກຳລັງໂທດຕົວເອງຢູ່ຄືກັນ. ຖ້າເຈົ້າຢາກຟັງຄລິບທີ່ເວົ້າແທນຄວາມຮູ້ສຶກຂອງຄົນທີ່ກຳລັງເຈັບໃຈໃນຄວາມສຳພັນ, ກົດຕິດຕາມໄວ້ ແລ້ວເຮົາຄ່ອຍໆລົມກັນເຖິງສິ່ງທີ່ໃຈເຈົ້າອາດບໍ່ກ້າເວົ້າອອກມາ. ຖ້າຄົນອື່ນເຮັດຜິດກັບເຮົາ, ຢ່າໃຫ້ຄວາມຜິດຂອງເຂົາກາຍເປັນເຫດຜົນທີ່ເຮົາຊັງຕົວເອງ.